ຮັລໂຫຼ ມື້ນີ້ກໍເຊົ້າຂອງວັນເສົາ ເຊົ້າຂອງວັນຈັນເນາະ ເຊິ່ງເປັນວັນທີ 18 ຊູຊີລົງມາສວນຂອງຊູຊີເອງ ຊິມາເກັບເອົາຜັກທີ່ຊູຊີປູກເອງກັບມື ຄ່ອຍໆປູກເທື່ອລະເລັກເທື່ອລະໜ້ອຍ ກໍກາຍມາເປັນສວນຂອງຕົວເອງເນາະ. ໂອເຄ ເພາະວ່າຊູຊີຕອນນີ້ກຳລັງຊິມາເກັບເອົາໝາກອຶທີ່ວ່າປູກມາເນາະ ບັນຈົງ ບັນຈົງປູກມາເອົາແທ້ເອົາວ່າ. ດຽວຍ່າງອ້ອມກ່ອນໜ້ອຍໜຶ່ງ. ໂອ້ ໄດ້ແລ້ວ ເຫັນບໍ່ ໝາກອຶໄດ້ລວກກິນເອງ ນີ້ແຫຼະປອດສານພິດສຸດໆ ປູກເອງກັບມືເລີຍ. ເບິ່ງສວນຊູຊີນະ ເດ້ ກໍຈະມີຕົ້ນໝາກຫຸ່ງເນາະ ກິນໝາກຫຸ່ງແລ້ວແກ່ນມັນກໍມາຖິ້ມ ແທ້ວ່າ. ອັນນີ້ກໍຈະແມ່ນຕົ້ນບີກະທິງ ອັນນີ້ແມ່ນຫຍ້າ ຫຍ້າຝຣັ່ງເນາະ ເວລາເຮົາເປັນບາດເປັນແຜຫຍັງມາເນາະ ເຮົາກໍສາມາດເອົາຫຍ້າໂຕນີ້ເນາະ ມາໝົກ ມາເຮັດໃຫ້ແຜຢຸດແຜເນາະ. ແລ້ວກໍໂຕນີ້ແມ່ນດອກດາວເຮືອງເນາະ ດອກດາວເຮືອງເອົາມາປູກເພື່ອຈະໄດ້ເຮັດໝາກເບັງເບາະ ເຮັດນັ້ນເຮັດນີ້ ເພື່ອໄປໄຫວ້ພະເນາະ. ຢູ່ໃນນີ້ກໍຈະມີ ເບິ່ງເດີ ມີຈັກໜ່ວຍກ່ອນ. ອັນນີ້ແມ່ນໜ່ວຍໜຶ່ງແລ້ວ ມື້ນີ້ຊິຕັດໄປດິ ໜຶ່ງກິນ ແລ້ວກໍໜ່ວຍທີສອງນີ້ ໜ່ວຍທີສອງ ຜົນງານຊິ້ນໂບແດງ ໄດ້ສອງໜ່ວຍໃຫຍ່ເນາະ ສະໜ່ວຍພໍດີ ພໍດີເອົາໄປໜຶ້ງແຫຼະ ຫວານຈ້ວຍ ຈ້ວຍ ຈ້ວຍ ຈ້ວຍ. ອີກໜ່ວຍທີສາມມັນຢູ່ໃສ ເບິ່ງ ເບິ່ງ ໜ່ວຍທີສາມຂ້ອຍ ໂອ້ຍ ໂຕນີ້ບໍ່ເປັນຜົນຊ້ຳນີ້ ໂຕນີ້ບໍ່ໄດ້ລະ. ບໍ່ເປັນຫຍັງເນາະ ມັນກໍຕ້ອງໄດ້ມີການລອງຖືກລອງຜິດກັນເນາະ. ຢູ່ໃນກັນນີ້ກໍຈະມີຕົ້ນກ້ວຍນີ້ ອັນນີ້ກໍຕົ້ນກ້ວຍເອົາມາແຕ່ອັນໃດ ແຄມຂອງເນາະ ມັນກໍກຳລັງຊິເກີດຂຶ້ນເນາະ ໂຕເກົ່າມັນຕາຍໄປ ໂຕໃໝ່ມັນກຳລັງຊິຂຶ້ນມາ. ແລ້ວກໍອັນນີ້ແມ່ນຕົ້ນດອກແຄເນາະ ໂຕດອກແຄກໍໄປເອົາມາຢູ່ຕະຫຼາດຂົວດິນເນາະ ທີ່ເຂົາເຈົ້າກຳລັງຖົມດິນ ເຂົາເຈົ້າກຳລັງຊິເອົາເພິ່ນອອກເນາະ. ຂ້າພະເຈົ້າກໍເລີຍໃຫ້ນ້ອງຊາຍເນາະ ໄປດຶງຂຶ້ນມາໃຫ້ເນາະ ກໍບໍ່ທັນຕາຍເນາະ. ຕອນນີ້ໃບນ້ອຍໆກຳລັງຊິຂຶ້ນມາແລ້ວເນາະ ຕົ້ນດອກແຄເນາະ. ອັນນັ້ນກໍແມ່ນຕົ້ນຫວ່ານ ຕົ້ນຢາ ເຂົາເອີ້ນວ່າ ອັນນ່າ ຢາຫ້າມເລືອດ ໂຕນີ້ຂອງແມ່ລ້ຽງເນາະ ແມ່ບົວລ້ຽງເພິ່ນເອົາມາໃຫ້ປູກເນາະ. ດຽວເບິ່ງກ່ອນ ອັນນີ້ກໍຕົ້ນກ້ວຍເນາະ ອັນນີ້ກ້ວຍປ່າເນາະ ກ້ວຍປ່າກໍໄປດຶງເອົາຢູ່ແຄມຂອງ ເຊິ່ງແຄມຂອງເພິ່ນກຳລັງພັດທະນາຖົມດິນຖົມດອນເນາະ. ແລ້ວກໍຈະ ຕົ້ນໄມ້ກໍເພິ່ນເອົາອອກໝົດ ຊູຊີເຫັນຕົ້ນມັນນ້ອຍໆ ກໍເລີຍດຶງມາປູກ ສຸດທ້າຍມັນກໍເກີດຂຶ້ນເນາະ. ດຽວໃຫ້ເບິ່ງຕໍ່ເນາະ ອັນນີ້ກໍສວນບັກອຶຊູຊີເນາະ ຈາກຕົ້ນດຽວກໍມັນກໍຂະຫຍາຍພັນອອກມານີ້ ດອກມັນເນາະ ຊູຊີກໍຊິໄດ້ເກັບໄປກິນນີ້. ໂອ້ຍ ງາມຫຼາຍ ງາມຫຼາຍເດ້ ນີ້ດອກມັນນະ ດອກມັນນີ້ ອັນນີ້ບໍ່ມີໝາກ ເຮົາກໍສາມາດເກັບໄດ້. ຢູ່ໃນກໍຈະມີຜັກນອກ ກໍຈະມີຜັກນອກ ມີຕົ້ນອັນນ່າຫຍັງກໍ ຕົ້ນຄາວປານະ ເຂົາເອີ້ນຕົ້ນອີ່ຫຍັງວະ ກິນແລ້ວມັນຄາວປານະ ມັນກໍເປັນສະໝຸນໄພເດ້. ອັນນີ້ກໍຕົ້ນກ້ວຍເນາະ ຕົ້ນກ້ວຍກໍໄປດຶງລາກມາເນາະ ມັນກໍຂຶ້ນມາຕົ້ນບັກໃຫຍ່ ເອົາມາເຮັດກະທົງ ເອົາມາເຮັດໝາກເບັງບໍ ເຮັດນັ້ນເຮັດນີ້ເນາະ. ເດ້ ຕົ້ນນາງເລີດ ອີ່ແມ່ລາວຊື້ມາກິນ ຊູຊີກໍໄປຕັດເອົາຮາກມັນມາປູກກໍຂຶ້ນແລ້ວ ຕົ້ນນາງເລີດເດ້. ແລ້ວກໍອັນນີ້ແມ່ນອັນນ່າ ຫຍັງເກາະ ຢາເຢັນຫັ້ນນະ ຜັກນອກເນາະ ຜັກນອກ ຊູຊີກໍຂີ່ລົດຖີບໄປເກັບເອົາຢູ່ແຖວອັນນ່າ ແຖວອັນນ່າ ໜອງຈັນນີ້ແຫຼະ ແລ້ວກໍມາປູກເນາະ. ນີ້ກໍຕົ້ນດອກອັນຊັນເດ້ ອັນຊັນ ຊູຊີກໍຈະເກັບເທື່ອລະໃບ ເທື່ອລະ ແຕ່ລະມື້ກໍມາເກັບໄດ້ໜ້ອຍໄດ້ຫຼາຍກໍເກັບໄວ້ເນາະ ເອົາມາປັ່ນກິນບໍ ຫຼືວ່າທ້າຍສັບປະດາລູກໆມາກໍມາເຮັດວຸ້ນບໍ ຈັ່ງຊີ້ກໍເອົາມາຈາກຢູ່ນີ້ນີ້ແຫຼະ. ດຽວເກັບອັນຊັນກ່ອນ. ອັນນີ້ກໍແມ່ນອ່ອມແຊບເນາະ ອ່ອມແຊບທີ່ເອົາມາຈາກອັນນ່າ ສູນໝໍຂຽວເນາະ ສູນໝໍຂຽວກໍເອົາມາປູກ ຄ່ອຍປູກໄປປູກໄປມັນກໍຂຶ້ນມາເນາະ. ແລ້ວກໍອັນນີ້ກໍຕົ້ນໝາກມ່ວງ ຕົ້ນໝາກມ່ວງນີ້ຫຼາຍເນາະ ເພາະວ່າຊູຊີເຂົ້າສູດອັນນະ ເຂົ້າສູດຂອງອາຈານໄມ້ຮົ່ມເນາະ ກິນໝາກມ່ວງກັບອັນນະ ໂຢເກີດກັບເຂົ້າຂາໝາກມ່ວງຫຼາຍ ກໍເລີຍມາຫວ່ານ ຫວ່ານແລ້ວມັນກໍຂຶ້ນເນາະ. ດຽວຂໍເກັບອັນຊັນກ່ອນ ດຽວຈະເອົາໄປປັ່ນໃສ່ກັບຜົນລະໄມ້ລວມ. ຢູ່ໃນນີ້ກໍຈະມີສະມະປິຜັກເນາະ ສະມະປິ ອັນນີ້ກໍແມ່ນອັນນະ ຜັກອັນນັ້ນ ຜັກອີ່ຫຍັງວະ ຜັກປັງເນາະ ຜັກປັງກໍໄປເກັບເອົາແກ່ນມັນມາເນາະ ແລ້ວກໍມາຫວ່ານໃສ່. ອັນນີ້ກໍແມ່ນຕົ້ນມັນເນາະ ມັນມ່ວງ ມັນຂາວ ມັນເຫຼືອງ ກໍຢູ່ນີ້ໝົດ. ແລ້ວກໍພວກຂີ້ໝິ້ນ ຂີ້ໝິ້ນ ຂີງ ຂີ້ໝິ້ນ ແລ້ວກໍຂີງເນາະ ຢູ່ໃນນີ້. ແລ້ວກໍມີອັນນະ ອັນນີ້ແມ່ນອ່ອມແຊບເນາະ ແລ້ວກໍມີອັນນະ ຕົ້ນໃບເຕີຍນີ້ເນາະ ໃບເຕີຍກໍປູກເອງເນາະ. ອັນທີ່ວ່າເຮົາເຮັດວຸ້ນມາໃຫ້ນີ້ກໍແມ່ນຈາກໃບເຕີຍທີ່ເຮົາປູກເອງເນາະ. ຕອນນີ້ມັນກຳລັງຂຶ້ນມາຢ່າງສວຍສົດ ແລ້ວກໍງົດງາມເນາະ. ຕົ້ນມັນເນາະ ມັນມ່ວງ ມັນເຫຼືອງ ມັນຂາວ ເສດອາຫານຕ່າງໆ ເຮົາກໍບໍ່ໄດ້ຖິ້ມ ເຮົາກໍເອົາລົງມາເປັນປຸຍໃຫ້ເພິ່ນ. ອັນນີ້ແມ່ນຕົ້ນຫວ່ານເງາະເນາະ ຫວ່ານເງາະເນາະ ຫວ່ານເງາະກໍຄືຫວ່ານໂຕລິງຫັ້ນແຫຼະ. ອັນນີ້ກໍເປັນສະໝຸນໄພ ເອົາມາຈາກສວນໝໍຂຽວເນາະ. ແລ້ວກໍຕົ້ນໝາກນາວນີ້ ຕົ້ນໝາກນາວອີ່ແມ່ຢູ່ເທິງເອົາລົງມາລຸ່ມເນາະ. ແລະອັນນີ້ກໍແມ່ນຕົ້ນຜັກຫວານເນາະ ຜັກຫວານກໍເອົາຈາກຢູ່ເທິງລົງມາ ມາປູກ ຕຽມຊິໄດ້ເອົາອັນນາ ກົງລົດມາເຮັດໃຫ້ເປັນບ່ອນໃຫ້ເພິ່ນເນາະ ຂະຫຍາຍດິນໃຫ້ເພິ່ນ ເພາະວ່າຮາກເພິ່ນຫຼາຍ ແລ້ວມັນ ທຳມະດາຕົ້ນນີ້ມັນເປັນຕົ້ນບັກໃຫຍ່ ແຕ່ມັນຢູ່ໃນນີ້ມັນກໍເລີຍຂະຫຍາຍບໍ່ໄດ້ ເຮົາກໍເລີຍເອົາລົງມາລຸ່ມເນາະ. ອັນນີ້ກໍແມ່ນຜັກບົ້ງເນາະ ຜັກບົ້ງຊູຊີກໍໄປລາກເອົາຕາມແຄມຂອງທີ່ເຂົາເຈົ້າກຳລັງຖົມດິນ ເປັນຕາອີ່ຕົນຜັກບົ້ງເພິ່ນ ລາກເອົາຢູ່ແຄມຂອງແດ່ ແລ້ວກໍຢູ່ຂົວດິນແດ່ ແລ້ວກໍເອົາລົງມາ. ເນາະ ອັນນີ້ມັນສວນນ້ອຍໆ ຍັງຢູ່ເທິງອີກ ຍັງວອເຕີເຄສຢູ່ເທິງ ວອເຕີເຄສເຮົາກໍປູກໃສ່ເປັນກະຈາດ ກະຈາດ ກະຈາດຂອງອັນນາ ກະຈາດທີ່ວ່າເຂົາເຈົ້າໃສ່ໝາກໄມ້ ແລ້ວເຂົາເຈົ້າຖິ້ມແລ້ວນະ ຊູຊີກໍເກັບມາ ກໍມາປູກເນາະ. ດຽວແປັບໜຶ່ງກ່ອນ ໂອ້ຍ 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 ເນາະ ມື້ນີ້ຂໍຕັດເອົາຕົ້ນອັນນະ ເອົາຜັກໝີ່ໃສ່ລະ. ດຽວຊິຕັດເອົາອັນນະ ໝາກອັນນີ້ໄປກິນ. ມື້ນີ້ພໍດີສ່ຳນີ້ ພໍດີງາມແລ້ວເນາະ. ແຮ່ ແຊບຫວານ ໂອ້ຍ ເວລາເຮົາໄປໜຶ້ງນະ ຫວານ ຫວານຈາກທຳມະຊາດເລີຍ. ຕັດອີກໜ່ວຍໜຶ່ງ ອີກໜ່ວຍໜຶ່ງ ເດ້ ມື້ນີ້ໄດ້ສອງໜ່ວຍ ມື້ນີ້ນະ ເດ້ ສອງໜ່ວຍ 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 ສອງໜ່ວຍ. ດຽວແປັບໜຶ່ງຕັດເອົາ ດຽວຕັດເອົາໃບເພິ່ນ ເອົາອັນນະ ເອົາອັນນະ ດອກໄມ້ ດອກໄມ້ຖ້າມັນມີໝາກ ເຮົາກໍຈະບໍ່ຕັດອອກ ແຕ່ຖ້າມັນມີໝາກ ເຮົາກໍປ່ອຍໃຫ້ມັນແຫ່ວ ແລ້ວກໍມັນກໍຈະເປັນໝາກໃຫ້ເຮົາໄດ້ຢູ່ໄດ້ກິນເນາະ. ເນາະ ນີ້ ໄດ້ດອກໜຶ່ງ ໄດ້ສອງດອກ ໄດ້ສາມດອກ. ມື້ນີ້ແມ່ນອັນນະ ເຮ້ ໝາກອຶອ່ອນ ໝາກອຶອ່ອນສອງໜ່ວຍ ດອກໄມ້ຂອງໝາກອຶຫັ້ນສາມດອກ ແລ້ວກະອັນຊັນປະມານເຈັດແປດດອກ. ດຽວຈັກໜ່ອຍຊິໄດ້ເກັບອັນນະ ເກັບອັນນະ ຫຍັງເກາະ ຜັກນອກ ແລ້ວກະມັນ ໃບມັນເນາະ ໃບມັນມ່ວງ ມັນມ່ວງ ມັນຂາວ ແລ້ວກະມັນສີໄຂ່ ແລ້ວກະຜັກບົ້ງເນາະ ກະຊິມາເກັບໃສ່ປະສົມປະສານກັນ ແລ້ວກະເອົາໄປໜຶ້ງກິນແຊບ ຫວານຈ້ວຍໆ ທຳມະຊາດລ້ວນໆເລີຍ. ໂອເຄ ມື້ນີ້ອັບເດດໃຫ້ເບິ່ງເນາະ. ສະນັ້ນຜູ້ໃດຮັກເລື່ອງສຸຂະພາບເນາະ ຖ້າມີເວລາເນາະ ເຮົາກໍສາມາດມາປູກຕົ້ນໄມ້ໄດ້ເນາະ ເອົາມາກິນເອງເນາະ. ເພື່ອຫຍັງເນາະ ຫຼີກລ່ຽງຈາກສານພິດເນາະ ເພາະວ່າສານພິດຈາກຢາຂ້າມະແລງ ຢານັ້ນຢານີ້ ສານເຄມີເນາະ ມັນກໍຈະເປັນສານກໍ່ເນາະ ກໍ່ພະຍາດຕ່າງໆ ປ່ອຍດົນໄປ ມັນກໍຈະກາຍເປັນສະສົມ ກາຍເປັນມະເຮັງຫັ້ນນາ. ສະນັ້ນ ທ່ານທີ່ວ່າຮັກສຸຂະພາບ ຫຼືວ່າບໍ່ຕ້ອງການຢາກໃຫ້ສິ່ງບໍ່ດີເຂົ້າມາໃນຮ່າງກາຍເຮົາ ກະຮີບປ້ອງກັນແຕ່ດຽວນີ້ເນາະ ຢ່າໃຫ້ແບບວ່າມັນມາແລ້ວຈຶ່ງຄ່ອຍມາຄອຍຮັກສາເນາະ ແບບຊູຊີເນາະ ຊູຊີເຄີຍຜ່ານມາແລ້ວເນາະ. ສະນັ້ນ ຊູຊີຈະພະຍາຍາມອັບເດດເນາະ ກ່ຽວກັບສຸຂະພາບແຕ່ລະມື້ທີ່ວ່າຊູຊີໄດ້ຮຽນຮູ້ມາ ແລະ ໄດ້ໃຊ້ກັບຕົວເອງເນາະ ເພື່ອຈະມາແບ່ງປັນໃຫ້ແກ່ໝູ່ໆ ໄດ້ມີທິດທາງໃນການເບິ່ງແຍງຕົວເອງ. ຖ້າທ່ານໃດສົນໃຈຢາກປຶກສາ ບໍ່ວ່າເລື່ອງສຸຂະພາບ, ທຳມະຊາດບຳບັດ ຫຼືວ່າການຢູ່ການກິນ ຫຼືວ່າການຢູ່ແນວໃດ ຢູ່ກັບມະເຮັງແນວໃດເນາະ ໂລກຮ້າຍແນວໃດໃຫ້ແບບສະຫງົບເນາະ ສາມາດໂທມາປຶກສາ ຫຼືວ່າອາດຈະເຂົ້າມາ Messenger ບໍ ຫຼືວ່າທາງໂຊຊຽວເນັດເວີກຕ່າງໆເນາະ ຊູຊີຍິນດີໃຫ້ຄຳປຶກສາເນາະ. ໂອເຄ ບາຍບາຍ ດຽວຊິໄດ້ຈັດການເອົາເກັບຜັກເກັບໝີ່ເອົາໄປໜຶ້ງກິນກ່ອນເນາະ ແລ້ວກໍໄປປັ່ນເນາະ. ບາຍບາຍ ແລ້ວເຈີກັນຄລິບໜ້າເນາະ ບາຍບາຍ.